ໜ້າຕົວປີດນັ້ນນະ ລອຍ ເອີ. ອັນນີ້ກໍຄືເປັນບ່ອນຊິຝັງສົບ ຕອນນີ້ກຳລັງຮັກສາ. ສ່ວນທາງນີ້ກໍເປັນປ່າຊ້າເກົ່າ ອັນນີ້ບ່ອນຝັງສົບເກົ່າເນາະ ອັນນີ້ເປັນຝັງສົບຂອງປູ່ເຮົາເອງ ຈະມີໝໍ້ ມີເກີບ ກົກໄມ້ໄຮ່ສອງກົກ ຕົ້ນ ອັນນີ້ກໍເຄີຍເພິ່ນມາສົ່ງສະການເນາະ. ໂອ້ ບໍ່ແມ່ນກົກໄມ້ໄຮ່ ຕົວນັ້ນເປັນໄມ້ພຸງ. ອັນນີ້ຄື ເຂົາເອີ້ນອີ່ຫຍັງ ເຖົ້າແກ່ບ້ານ ຮະ ໄປເບິ່ງບ່ອນໝູ່ຝັງສົບ ບ່ອນຊິຝັງສົບ. ສ່ວນອັນນີ້ກໍເປັນ ອັນນັ້ນ ບ່ອນຝັງສົບເກົ່າປູ່ ເປັນພໍ່ຂອງຜູ້ເສຍຊີວິດມື້ນີ້ເນາະ. ອັນນີ້ກໍຄືປູ່ເຮົາເອງ ເພາະວ່າເບື້ອງນັ້ນ ໂຕນີ້ປູ່ຂອງຜູ້ເສຍຊີວິດນີ້ ແລະ ເບື້ອງນັ້ນກໍເປັນປູ່ ສອງຄົນນີ້ເປັນອ້າຍນ້ອງກັນ ຝັງສົບບໍ່ຫ່າງກັນປະມານຢູ່ 5-6 ເມັດນີ້ແຫຼະ. ຮັບເລີຍ ຮັບເລີຍ ຖ່າຍ ຖ່າຍໄດ້ນະ ຖ່າຍ ຖ່າຍ ເບິ່ງ ຕອນນີ້ກໍເອົາໂລງລົງແລ້ວນະທຸກຄົນ ດຽວໄປເບິ່ງນຳກັນ. ໄດ້ເຢ ກໍຕະຫຼາດນີ້ ໜ້າຕົວປີດນັ້ນນະ ເລີຍ ເອີ ເອີ ເລະ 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 ໂຊນກໍໄດ້ລະ ບັກ ແດງອະໄລຕະລາ ໄປເສັດນີ້ລະ ຄົນເສັດຕະລາ ຕອນນີ້ກໍເອົາຖ່ານລົງນະທຸກຄົນ. ຕອນນີ້ກໍຂັ້ນຕອນໃກ້ສຸດສຳເລັດແລ້ວເນາະ ຈູດທູບ ຫຼັງຈາກຈູດທູບແລ້ວ ຊິໄດ້ເມືອ. ອັນນີ້ກໍຄືບ່ອນຝັງສົບຄົນໃໝ່ເນາະ ລຸ້ນໃໝ່ຈະເປັນແບບນີ້.